ດີ ມື້ນີ້ມາພົບກັບລາຍການຮອນດ້າເຊັ່ນເກົ່າເຊັ່ນເຄີຍເນາະ ແລະ ມື້ນີ້ເຮົາມາທີ່ງານອາຫານຢູ່ທີ່ໄອເຕັກກັນເລີຍ ເຊິ່ງວ່າເຮົາຈະມາຕາມຫາຜູ້ໂຊກດີກັນ ເຊິ່ງວ່າໃຜຈະເປັນຜູ້ໂຊກດີໃນມື້ນີ້ນັ້ນ ຖ້າຕິດຕາມໄດ້ເລີຍ ມາເລີຍ. ແລະ ແລ້ວເຮົາກໍພົບກັບຜູ້ໂຊກດີຄົນທຳອິດຂອງເຮົາໃນມື້ນີ້ກັນເລີຍ. ສະບາຍດີ. ສະບາຍດີ. ອ້າຍຊື່ຫຍັງເຈົ້າ ແນະນຳຕົວແດ່. ຊື່ຈອນສັນເດີ. ໂດຍ ອ້າຍຈອນສັນ ພໍດີວ່າມື້ນີ້ອ້າຍມາງານນີ້ ແມ່ນອ້າຍມາເຮັດຫຍັງກັບງານນີ້? ມາອອກບູດເນາະ ອອກບູດຂາຍເສື້ອຜ້າເຈົ້າ. ຂາຍເສື້ອຜ້າ. ຈາກຊັ້ນເຮົາຂໍຖາມຄຳຖາມໜຶ່ງອ້າຍ ຄືວ່າຖ້າອ້າຍ ສົມມຸດວ່າອ້າຍຢາກໄດ້ລົດຄັນໜຶ່ງເນາະ ທີ່ເປັນລົດໃຫຍ່ ອ້າຍຄິດວ່າອ້າຍຢາກໄດ້ລົດປະມານໃດ? ລັກສະນະຂອງລົດ. ໂອ້ ຢາກໄດ້ເປັນສະໄຕລົດເກັງເນາະ. ອໍ ລົດເກັງ. ໂດຍ ລົດເກັງນີ້ທີ່ຈິງມີຢູ່ໃນໃຈກໍເປັນພວກລົດເກັງຂອງຮອນດ້າຊີວິກເນາະເຈົ້າ. ອໍ ຂອງຊີວິກ. ໂດຍ. ໂອເຄເນາະ ຊັ້ນເຮົາມາເລີ່ມກິດຈະກຳກັນເລີຍ ຄືວ່າເຮົາຈະມີຊາເລັນໃຫ້ອ້າຍ ຖ້າອ້າຍເຮັດໄດ້ສາມຂໍ້ ແມ່ນອ້າຍຈະຮັບຕົວນີ້ໄປເລີຍ ຈອກນ້ຳຂອງທາງເຮົາ. ໂອ້ ສາມຂໍ້ເລີຍ. ໂອເຄ. ຖ້າສາມຂໍ້ອ້າຍຈະເຮັດເລີຍ ແບບລິມິເຕັດແຮງ ຈອກນ້ຳຂອງເຮົາ. ໂອເຄ. ແຕ່ວ່າຖ້າອ້າຍເຮັດບໍ່ຄົບສາມຂໍ້ ເຮົາຈະມີລາງວັນເນາະ ກໍຄືຕົວນີ້ເປັນໝວກ. ໂອ້ ໂນ. ໂດຍ. ອ້າຍຮັບຄຳທ້າບໍ່? ໄດ້ ໄດ້ ໄດ້. ໂອເຄ ໄດ້ເນາະ ເຮົາມາເລີ່ມເລີຍ ແລະ ນີ້ກໍຄືຄຳຖາມເນາະ ທີ່ເຮົາຈະມາໃຫ້ອ້າຍຫຼິ້ນກັນ. ໂດຍ. ຄືຈຳລອງຕົວເອງເປັນເຊວຮອນດ້າ ແລະ ຣີວິວລົດເນາະ. ໂດຍເຈົ້າເນາະ ມື້ນີ້ເຮົາມີສິນຄ້າມານຳສະເໜີເນາະ ມື້ນີ້ເນາະ ໂດຍເປັນລົດຂອງຍີ່ຫໍ້ຂອງຮອນດ້າເນາະ ໂດຍສະເພາະເປັນຮອນດ້າຂອງຊີວິກເນາະ ເຊິ່ງຊ່ວງລ່າງນີ້ມັນແໜ້ນຫຼາຍເນາະ ແລ້ວກະມີກະຈັງໜ້າ ມີລະບົບເຊບຕີ້ ຖືວ່າຄົບ ອອບຊັນຖືວ່າຄົບສຸດເລີຍເນາະ. ສ່ວນຫຼາຍແມ່ນລູກຄ້າຈະມັກແບບຂີ່ແບບເທ່ໆເນາະ ແນະນຳເລີຍຮອນດ້າຊີວິກເຈົ້າ. ວ້າວ ສຸດຍອດເລີຍອ້າຍ. ອ້າຍເຄີຍເປັນເຊວມາກ່ອນແມ່ນບໍ່ນີ້? ອ້າຍເຄີຍເປັນເຊວມາກ່ອນແມ່ນບໍ່ນີ້? ບໍ່ເຄີຍ. ຄືເຊວມາກ່ອນເລີຍເນາະ. ໂອເຄ ຂໍ້ແລກຜ່ານໄປ. ໂອ້ ຫຼາຍຂໍ້. ຕໍ່ໄປຂໍ້ທີສອງ. ໂດຍ. ຈະໄດ້ຫຍັງນໍ? ໂອ້ຍ. ເຮົາບອກຮັກເນາະ ຄົນໃນຄອບຄົວເນາະ. ເຮົາຈະມາເບິ່ງກັນວ່າອ້າຍເພິ່ນຈະໂທຫາໃຜ. ໄດ້ບໍ່ຂໍ້ນີ້? ໂຊໃຫ້ກ້ອງເຮົາເບິ່ງແດ່. ໂທຫາໃຜ? ໂທຫາແຟນ. ໂອ້. ຮັລໂຫຼ ຮັລໂຫຼ ຟ້າຫວາ? ຮັກເດີ. ມັນຂີ້ຕົວະບໍ່ ຫຼືວ່າແນວໃດ? ໂດຍ ໂດຍ ບອກຮັກເດີ. ມັນຂີ້ຕົວະ. ບໍ່ຕົວະ ຮັກແທ້ໆນີ້ແຫຼະ. ອຸ້ຍ ເຮົາເລີ່ມຢູ່ຍາກແລ້ວ ອິດສາຄົນມີແຟນ. ອິດສາຄົນມີແຟນ. ໂອເຄເນາະ ຜ່ານເນາະ ຂໍ້ສຸດທ້າຍແລ້ວອ້າຍ ຂໍ້ສຸດທ້າຍແລ້ວ. ໂອ້. ເອີຍ ບອກຮັກໃນສາມພາສາ ເຊິ່ງວ່າເມື່ອກີ້ນີ້ອ້າຍບອກຮັກເປັນພາສາລາວໄປແລ້ວເນາະ. ອຸ້ຍ ພໍດີຕົງກັນເລີຍ. ມາ ຕໍ່ມາ. ເອົາເປັນພາສາອັງກິດ. ສາມພາສາ. ໂດຍ. ພາສາໃດກໍໄດ້ເລີຍ. ເອົາເປັນພາສາອັງກິດເນາະ. ໂດຍ. I love you. ໂອ້. ໂດຍ. ເປັນພາສາຈີນເນາະ ວາຍນີ. ອີກໜຶ່ງ ແຖມອີກໜຶ່ງ ເອົາເປັນພາສາມົ້ງ ກູລູກໍ. ໂອ້ ຖືວ່າບໍ່ທຳມະດານະອັນນີ້ນະ. ໂດຍ. ຊົມເຊີຍ ຊົມເຊີຍ. ໂອເຄ ຖືວ່າສຳເລັດກັບສາມພາລະກິດຂອງເຮົາແລ້ວເນາະ. ຮັບໄປເລີຍເນາະລາງວັນ. ເອີຍ. ຂອບໃຈ ຂອບໃຈ. ແລະຕອນນີ້ເນາະ ເຮົາມາຢູ່ທີ່ໂຊນເສື້ອຜ້າ. ໄດ້ຍິນເຂົາເວົ້າມາວ່າ ຄົນຂາຍເສື້ອຜ້າແມ່ນຕ້ອງມັກລົດໃຫຍ່ ເຊິ່ງເຮົາມາເບິ່ງກັນເລີຍ. ຄິດວ່າເຫັນແລ້ວໃດ໋. ສະບາຍດີ. ໂດຍ ສະບາຍດີ. ເຮົາຂໍສຳພາດແດ່ໄດ້ບໍ່? ໂດຍ ໄດ້ ໄດ້. ໂອເຄ ມາງານນີ້ແມ່ນມາເຮັດຫຍັງເຈົ້າ? ງານນີ້ບໍ? ແມ່ນ. ງານນີ້ມາລົງບູດ. ມາລົງບູດ ແຕ່ວ່າກ່ອນອື່ນໝົດ ແນະນຳໂຕກ່ອນເນາະ. ໂດຍ ຊື່ມອດເດີ. ຊື່ມອດ. ໂສດບໍ່? ບໍ່ໂສດແລ້ວ. ໂອ້ ບໍ່ໂສດແລ້ວ. ໂອເຄ ແລ້ວຈະຖາມຄຳຖາມໜຶ່ງກໍຄື ຖ້າສົມມຸດວ່າໄດ້ລົດ ຢາກໄດ້ລົດຄັນໜຶ່ງທີ່ເປັນລົດໃຫຍ່ ຢາກໄດ້ລົດແບບໃດ? ໂອ້ ມີຢູ່ໃນໃຈຢູ່ແລ້ວໂຕນີ້ ຮອນດ້າ. ຮອນດ້າ ໂອເຄ. ຮອນດ້າຊີວິກ. ອໍ ສຸດໃຈແຮງລຸ້ນນີ້. ໄດ້ເປັນທົດລອງຂັບແລ້ວຍັງ? ໄດ້ທົດລອງຂັບແລ້ວ. ອໍ ແຕ່ວ່າຕອນນີ້ເຮົາມີໂປຣໂມຊັນ ຫຼືວ່າກິດຈະກຳເນາະ ກໍຄືຖ້າທົດລອງຂັບຕອນນີ້ແມ່ນເຮົາຈະໃຫ້ເປັນຈອກເກັບຄວາມເຢັນ. ອໍ ໂດຍ. ໂອເຄ ເຮົາຈະມາເລີ່ມກິດຈະກຳກັນເນາະ. ຄືຖ້າວ່າເຮັດກິດຈະກຳຄົບສາມຂໍ້ ແມ່ນຈະໄດ້ຮັບຈອກຄວາມເຢັນ. ໂອເຄ ຮັບຊາເລັນບໍ່ເຈົ້າ? ໂອເຄ ຮັບ. ໂອເຄເນາະ ເລີ່ມເລີຍ. ອຸ້ຍ. ຊາເລັນຫວາ? ອັນແລກເລີຍ. ຈະໄດ້ຫຍັງເນາະ? ການຖືກເລກມື້ແລງ 2,000 ລ້ານ ສິ່ງແລກທີ່ຈະຊື້ແມ່ນຫຍັງ? ສາມສິ່ງແລກທີ່ຈະໄດ້ແມ່ນຫຍັງ? ສາມສິ່ງແລກ ຊື້ລົດກ່ອນ. ໂອ້ ລົດ. ອັນທີສອງ ອັນທີສອງແມ່ນໄປຊື້ເຄື່ອງ ຊື້ເຄື່ອງນຸ່ງກຽມເຂົ້າໂຮງຮຽນ. ຍັງເຂົ້າໂຮງຮຽນແມ່ນບໍ່ນີ້? ໃຫ້ຫຼານ ໃຫ້ຫຼານ. ອໍ ນຶກວ່າເຂົ້າເອງ. ອີກອັນໜຶ່ງກະ ຊື້ຫຍັງດີວະ? ຊື້ຂອງຂວັນໃຫ້ພໍ່ກັບແມ່ຊະ. ໂອ້ ໂອເຄເນາະ. ໂອເຄ. ຄຳຖາມຕໍ່ໄປ ແນະນຳຕົວເອງແບບນາງງາມ. ຄືວ່າຍາກບໍ່ຂໍ້ນີ້? ຍາກ. ສະບາຍດີ ນ້ອງຊື່ວ່າ ທ້າວຄຳເພັດ ແກ້ວວົງສີ ຢູ່ບ້ານຈັນວິໄຊ ນະຄອນຫຼວງວຽງຈັນ. ເກືອບໄດ້ ເກືອບເນາະ ເກືອບໄດ້ປະກວດແທ້. ໂອເຄ ໂອເຄ ຂໍ້ຕໍ່ໄປ ເກືອບແລ້ວ ໃກ້ແລ້ວ ໃກ້ແລ້ວ. ລຽນແບບສຽງສັດມາສາມຢ່າງ. ຄິດວ່າຍາກອີກບໍ່? ສະບາຍອັນນີ້ ລ້ຽງທຸກມື້. ໂອ້ ໂອເຄ ເລີ່ມເລີຍ. ແມວ. ເອີຍ ມີສຽງຫຍັງ? ຮະ? ເອີຍ ມີສຽງສັດຫຍັງ? ສັດທີ່ຢູ່ໃກ້ໂຕທີ່ສຸດໂຕນີ້ ແມວ. ກຸກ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 . ນົກຮວກແມ່ນບໍ່ສຽງນີ້? ເວົ້າໄປ ເກືອບເຂົ້າເປັນເມັດ ເອີ້ນໄກ່. ເອີ້ນໄກ່. ໂອເຄ ແລ້ວສຸດທ້າຍ ສັດໂຕນີ້ມັນບໍ່ມັກຢູ່ບ່ອນອື່ນ ມັກກັບບ້ານ. ມັກກັບບ້ານ. ຈີຈຽມແມ່ນບໍ່? ມັນຈະຮ້ອງວ່າ ກາບ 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 ຢ່າງດຽວເລີຍ. ນັ້ນກໍຄື ເປັດ. ໂອເຄ ຖືວ່າສຳເລັດເບິດສາມຂໍ້ເລີຍເນາະ. ເຢ້ ຂອງລາງວັນເລີຍ. ເຕັງສົມໃຈແລ້ວ. ວ່າໂລໂກ້ເທ່ເນາະ. ໂອເຄ ຂອບໃຈເດີ.